ເອົາ ສະບາຍດີເນາະ, ມື້ນີ້ທາງເພຈ ຊີບອຍເບສິກແມັດ ເຮົາຊິມາສອນກ່ຽວກັບເລກກຳລັງຄືເກົ່າເນາະ, ຕອນທີ 3 ກໍຍັງເປັນສູດຄືເກົ່າເນາະ, ເພາະວ່າຕອນທີ 2 ເຮົາຍັງສະເໜີສູດໄປບໍ່ໝົດ. ເຮົາມາເລີ່ມກັນເລີຍເນາະ, ຕໍ່ຈາກສູດຕອນທີ 2 ເນາະ ມາຮອດສູດທີ 5 ກໍຄື a ສ່ວນ b ກຳລັງ n ຈະເທົ່າກັບເທົ່າໃດ? ໂຕນີ້ຖ້າເຫັນສູດນີ້ເນາະ ໃຫ້ທຸກຄົນແຕກມາເປັນແບບນີ້ເລີຍເນາະ, ເອົາກຳລັງເຂົ້າມາໃນເນາະ ເປັນ a ກຳລັງ n ຫານໃຫ້ b ກຳລັງ n ງ່າຍໆເນາະ. ຕົວຢ່າງບົດເລກ ຕົວຢ່າງບົດເລກ 2 ສ່ວນ 3 ກຳລັງ 2 ເທົ່າກັບ ກະແຕກມາເລີຍເນາະ, ກຳລັງເຂົ້າມາໃນ 2 ກຳລັງ 2 ສ່ວນໃຫ້ ກຳລັງເຂົ້າມາໃຫ້ຕົວ 3 ນີ້ເນາະ ເປັນ 3 ກຳລັງ 2 ເທົ່າກັບ 2 ກຳລັງ 2 ອອກເທົ່າໃດ? ກະສະແດງວ່າ 2 ຄູນ 2 ເນາະ, 3 ກຳລັງ 2 ອອກ 3 ຄູນ 3. ຖ້າທຸກຄົນຍັງບໍ່ທັນຈື່ກ່ຽວກັບການແຕກ ການຄິດໄລ່ເລກກຳລັງແບບນີ້ເນາະ, 2 ກຳລັງ 2 3 ກຳລັງ 2 ໃຫ້ໄປເບິ່ງຄືນໃນຕອນທຳອິດເນາະ. 2 ຄູນ 2 ອອກ 4 3 ຄູນ 3 ອອກ 9 ເນາະ. ເລກຂໍ້ນີ້ ບາດນີ້ມາເບິ່ງສູດທີ 6 ເນາະ, ສູດທີ 6 a ກຳລັງ ສູດທີ 6 a ກຳລັງລົບ n ເນາະ ເທົ່າກັບ ຖ້າເຫັນກຳລັງລົບເນາະ ໃຫ້ຂຽນເທົ່າກັບ 1 ສ່ວນໃຫ້ a ກຳລັງ n ທຳມະດາເນາະ. ອັນນີ້ເປັນສູດມັນເນາະ, ໝາຍຄວາມວ່າຖ້າເຮົາຍ້າຍ a ກຳລັງ n ຈາກຢູ່ລຸ່ມນີ້ເນາະ, ຖ້າເຮົາຍ້າຍຂຶ້ນໄປເທິງ ຍ້າຍຂຶ້ນມາເທິງນີ້ເນາະ ມັນຈະເທົ່າກັບ a ກຳລັງລົບ n ຈາກກຳລັງບວກ n ເປັນກຳລັງລົບ n ໝາຍຄວາມວ່າເຄື່ອງໝາຍທາງໜ້າຈະປ່ຽນເນາະ. ມາເບິ່ງຕົວຢ່າງ ຕົວຢ່າງ 2 ກຳລັງລົບ 3 ເນາະ ຈະເທົ່າກັບເທົ່າໃດ? 1 ຄືເກົ່າເນາະ ຢູ່ເທິງ ຈາກກຳລັງລົບ 3 ຍ້າຍລົງມາຈະເປັນກຳລັງ 3 ທຳມະດາເນາະ, ໝາຍຄວາມວ່າເຄື່ອງໝາຍທາງໜ້າກຳລັງຈະບໍ່ມີເນາະ. ເຮົາຄິດໄລ່ຕໍ່ກໍໄດ້ເນາະ, 2 ກຳລັງ 3 ເທົ່າກັບ 2 ຄູນ 2 ຄູນ 2 ເນາະ, 2 ຄູນ 2 ເປັນ 4 4 ຄູນ 2 ເປັນ 8 ເນາະ. ອັນນີ້ໄລ່ແບບລະອຽດເນາະ ໃຫ້ທຸກຄົນຈື່ໃຫ້ໄດ້ເນາະ ວິທີການຄິດໄລ່ ເພາະວ່າຕໍ່ໄປເຮົາຈະຄິດໄລ່ແບບເລັ່ງລັດເນາະ. ອັນນີ້ມາເບິ່ງສູດຕົວທີ 7 ເນາະ, ສູດທີ 7 ສູດທີ 7 ເປັນສູດສ່ວນເນາະ. ຖ້າເຮົາຢາກຍ້າຍມາແຖວດຽວກັນ ມັນຈະເປັນແນວໃດ? ສົມມຸດເຮົາຢາກຍ້າຍ a ກຳລັງ n ຂຶ້ນໄປເນາະ, a ກຳລັງ n ຢູ່ເທິງ ເຮົາຂຽນຄືເກົ່າເນາະ. ຖ້າເຮົາຢາກຍ້າຍ a ກຳລັງ n ຂຶ້ນໄປ ຈາກຢູ່ລຸ່ມກຳລັງມັນເປັນກຳລັງບວກເນາະ, ເຮົາຍ້າຍຂຶ້ນໄປຈະເປັນກຳລັງລົບ n ເນາະ, ເປັນແນວນີ້ ຄືກັນກັບຕົວນີ້ເນາະ, ເຮົາຍ້າຍຂຶ້ນໄປຈາກ n ຈະເປັນລົບ n. ຫຼືວ່າຖ້າເຮົາຈະຍ້າຍ a ກຳລັງ m ລົງມາເນາະ ກະທາງເທິງຈະເຫຼືອ 1 ເນາະ, ເພາະວ່າເຮົາຕົວນີ້ລົງມາລຸ່ມແລ້ວ ທາງເທິງຈະເຫຼືອ 1 a ກຳລັງ n ຄູນໃຫ້ a ກຳລັງ ຈາກບວກ m ຍ້າຍລົງມາເປັນລົບ m. ຕົວນີ້ເນາະ ຕົວນີ້ເຮົາສາມາດມາຄິດໄລ່ຕໍ່ໄດ້ແບບ a ກຳລັງ m ລົບ n ເນາະ, ເພາະວ່າ ບໍ່ເຫັນເນາະ ຂໍໂທດນຳເນາະ. ຕາມສູດເຮົາ ສູດທີ 1 ເນາະ ໃຫ້ທຸກຄົນໄປເບິ່ງຄືນໃນວິດີໂອຕອນທີ 1 ເນາະ ຕອນທີ 2 ເນາະ, ສູດທີ 1 ຖ້າພື້ນຄືກັນເນາະ ພື້ນ a ຄືກັນ ກຳລັງ ເຮົາ ຮົາສາມາດເອົາບວກລົບກັນໄດ້ເລີຍເນາະ ເທົ່າກັບ a ກຳລັງ m ລົບ n ເນາະ. ສຳລັບສູດພື້ນຖານກະຈະໝົດແຕ່ເທົ່ານີ້ເນາະ. ລືມໄປ ເຮົາມາເພີ່ມຕົວຢ່າງເນາະ ຕົວຢ່າງຂອງຕົວທີເຈັດເນາະ. ຕົວຢ່າງເຮົາໃສ່ 2 ກຳລັງ 3 ເນາະ ມາຫານໃຫ້ 2 ກຳລັງ 2 ເນາະ ຈະເທົ່າກັບ 2 ກຳລັງ 3 ເນາະ ຄູນໃຫ້ 2 ກຳລັງ ຈາກບວກ 2 ຍ້າຍຂຶ້ນມາເປັນລົບ 2 ເນາະ ເທົ່າກັບ 2 ກຳລັງ 3 ລົບ 2 ເທົ່າກັບ 2 ກຳລັງ 1 ເທົ່າ 2 ເນາະ. ສຳລັບສູດກະເບິດພຽງເທົ່ານີ້ເນາະ ສູດພື້ນຖານ. ຕໍ່ໄປເຮົາຈະມາຮຽນກ່ຽວກັບບົດເລກເລີຍເນາະ ການຄິດໄລ່ເລກກຳລັງມັນເປັນແນວໃດເນາະ ຄິດໄລ່ແບບເລີ່ມຍາກຂຶ້ນເນາະ. ໃຫ້ທຸກຄົນຕິດຕາມເບິ່ງ ຖ້າວ່າໃນວິດີໂອນີ້ມີຕົວໃດບໍ່ເຂົ້າໃຈກະຄອມເມັນມາໄດ້ເນາະ.